ບຸນໝູ່ນາວຂອງເຜົ່າຈິງໂພ, ເຊິ່ງເປັນຊົນເຜົ່າໜຶ່ງທີ່ມັກຮ້ອງເພງຟ້ອນລຳ ຢູ່ກິ່ງແຄວ້ນປົກຄອງຕົນເອງ ເຜົ່າລື ເຜົ່າຈິງໂພ ເຕີຫົງ ແຂວງຢູນນານ. ທຸກປີໃນເດືອນ 1 ຕາມປະຕິທິນຈັນທະຄະຕິຈີນ, ເຜົ່າຈິງໂພຈະຕ້ອນຮັບງານບຸນໃຫຍ່ໂຕມະໂຫລານ, ນັ້ນກໍຄື ໝູ່ນາວຈົງເກີ. ໃນປີ 2006 ໝູ່ນາວຈົງເກີຖືກຈັດເຂົ້າໃນບັນຊີລາຍຊື່ມໍລະດົກວັດທະນະທຳນາມະທຳລະດັບຊາດຂອງຈີນ. ພາສາຈິງໂພ ໝູ່ນາວເອີ້ນອີກຢ່າງໜຶ່ງວ່າ ຈົງເກີ, ມີຄວາມໝາຍວ່າຟ້ອນລຳເປັນໝູ່ຄະນະ. ທຸກຄັ້ງເມື່ອມີງານສະເຫຼີມສະຫຼອງໄຊຊະນະ, ສະເຫຼີມສະຫຼອງການເກັບກ່ຽວ, ຕ້ອນຮັບແຂກສຳຄັນ, ງານຄົບຮອບຕ່າງໆ, ງານແຕ່ງດອງ, ງານພົບປະຄອບຄົວ ແລະ ໂອກາດອື່ນໆ, ເຜົ່າຈິງໂພມັກຈັດໝູ່ນາວຈົງເກີໃນຂະໜາດຕ່າງໆ. ບຸນປະເພນີໝູ່ນາວຈົງເກີທີ່ຍິ່ງໃຫຍ່ນີ້ ໂດຍປົກກະຕິແລ້ວຈະຈັດຂຶ້ນບໍ່ດົນ, ໄລຍະເວລາຈັດງານແມ່ນ 4 ຫາ 5 ມື້ ຫຼື ອາດຈະຫຼາຍກວ່ານັ້ນ. ກ່ອນງານບຸນໝູ່ນາວຈົງເກີຈະເລີ່ມຂຶ້ນຢ່າງເປັນທາງການ, ບັນດາບ່າວສາວເຜົ່າຈິງໂພຈະພາກັນຫອບເຫຼົ້າສາໂພ, ເຂົ້າປະປາ, ກະທັນແດງ ແລະ ຂອງອື່ນໆ ເຂົ້າມາໃນງານ ເພື່ອເປັນການສະແດງຄວາມຂອບໃຈຢ່າງສຸດຊຶ້ງຕໍ່ພີ່ນ້ອງເຜົ່າຈິງໂພທີ່ມາຮ່ວມໃນງານບຸນທີ່ຍິ່ງໃຫຍ່ນີ້. ມາຮອດວັນຄູ່ຫຼັງວັນທີ 15 ເດືອນ 1 ຕາມປະຕິທິນຈັນທະຄະຕິຈີນ, ຄົນເຜົ່າຈິງໂພ ທັງຍິງ ແລະ ຊາຍ, ຜູ້ເຖົ້າ ແລະ ເດັກນ້ອຍ ຕ່າງພາກັນໃສ່ຊຸດຊົນເຜົ່າ, ຜູ້ຊາຍໃສ່ໂສ້ງເສື້ອສີດຳ, ເທິງຫົວຈະຂຽນດ້ວຍຜ້າສີຂາວ ແລະ ຫ້ອຍຍອຍ, ເທິງບ່າຈະພາຍກະເປົາ ແລະ ພົກດາບທີ່ເຫຼື້ອມວິບວັບ, ສະແດງໃຫ້ເຫັນເຖິງຄວາມອົງອາດກ້າຫານ. ແມ່ຍິງຈະໃສ່ເສື້ອສີດຳທີ່ປະດັບດ້ວຍໝາກຕຸ້ມຫຼາກຫຼາຍສີ, ໃສ່ສາຍຄໍເງິນເຫຼື້ອມວິບວັບ ແລະ ກະໂປງລາຍດອກທີ່ມີສີສັນສະດຸດຕາ, ມືຖືພວງດອກໄມ້ງົດງາມປານນົກຍູງ. ຜູ້ຄົນເກາະກັນເປັນກຸ່ມ ແລະ ແຫ່ກັນໄປຍັງລານບຸນໝູ່ນາວ ເພື່ອສະເຫຼີມສະຫຼອງບຸນທີ່ມ່ວນຊື່ນນີ້. ໃນຕອນເຊົ້າງານບຸນໝູ່ນາວຈົງເກີໄດ້ເລີ່ມຂຶ້ນ. ທັນໃດນັ້ນສຽງປືນເປີດພິທີກໍດັງຂຶ້ນ, ຕິດຕາມມາດ້ວຍສຽງເປົ່າແຄນ, ກອງໃຫຍ່ ແລະ ຄ້ອງ. ແມ່ຍິງເຜົ່າຈິງໂພທີ່ແຕ່ງຊຸດດ້ວຍຊຸດຊົນເຜົ່າສວຍງາມ ທີ່ຢູ່ເທິງຫົວມີກະຕ່າຂອງຂວັນ ໄດ້ລຽນແຖວກັນຍ່າງເຂົ້າໄປໃນລານບຸນ. ຜູ້ຄົນພາກັນອວຍພອນເຊິ່ງກັນແລະກັນ, ແລກປ່ຽນຂອງຂວັນທີ່ເປັນສັນຍະລັກຂອງມິດຕະພາບ ແລະ ຍື່ນເຫຼົ້າສາໂພໃຫ້ກັນແລະກັນ. ມັນໄດ້ສ່ອງແສງໃຫ້ເຫັນເຖິງຄວາມປາດຖະໜາອັນດີງາມຂອງປະຊາຊົນເຜົ່າຈິງໂພ ໃນການຂັບໄລ່ສິ່ງຊົ່ວຮ້າຍ, ຍົກຍ້ອງຄວາມດີເພື່ອຄວາມເປັນສິລິມຸງຄຸນ ແລະ ຄວາມສຸກ.